າມາເບິ່ງພໍ່ຄ້າເຮັດອາຫານສຸກແຊບໆ ຮ້ານນີ້ໄດ້ຂາຍດີໆ ຍາຍຈະພາມາເບິ່ງເດີ ມາເບິ່ງນຳກັນເດີ ພໍ່ຄ້າກໍຫຼໍ່ ຂາຍດີ ຂາຍ ອາລົມດີ ມາເບິ່ງນຳກັນເດີ ເບິ່ງກັນຍາວໆເດີ ຮ້ານແຄມທາງ ແຄມຂອງ ທາງເບື້ອງຂອງ ຮ້ານມີຄົນຫຸ້ມແຕ່ລະມື້ນີ້ໄດ້ຂາຍດີດີ ອາຫານເພິ່ນກໍເປັນຕາແຊບ ຄົນຍາມມື້ເຊົ້າ ຍາມໄປວຽກໄປງານ ກໍພາກັນມາແວ່ຊື້ຮ້ານ ປຶດ ພໍຮອດ 9 ໂມງ ອາຫານກໍເບິດລະ ເລີຍໄດ້ຂາຍດີ ພາມາເບິ່ງ ລູກຄ້ານະຫຸ້ມແຕ່ລະມື້ນະ ໂອ້ຍ ຈະສະອອນເພິ່ນ ອ້າວ ໂອເຄ ຂາຍດີ ຢືນຂຶ້ນມາ ເໝາະສົມແຄມທາງ ມາເບິ່ງນຳກັນເດີ ຂາໄກ່ເບິດແລ້ວ ຍາວໆເດີພີ່ນ້ອງທຸກຄົນ. ສະບາຍຢູ່ເນາະ ບໍ່ທັນຂາໄກ່ ວ່າແຕ່ຖ່າຍຮູບ ປາລະມີໂຕລະ 20 ໂຕບັກໃຫຍ່ ໂຕລະ 20 ຫວາ ໂຕລະ 20 ບໍ່ ຢູ່ຕັ້ງແປດໂຕ ຫວາ ອັນຜັກທີ່ເຮົາເຂົ້າໃສ່ກະຕິກພ້ອມເນາະ ຊຸມໄວ້ນ້ອຍເນາະ ນີ້ຊຸມໄວ້ນ້ອຍຫວາ ຊຸມເຂົ້າໄວ້ນ້ອຍຫວາ ນີ້ມາເລີຍ ບໍ່ເຫັນລະຊິ ເອົາເວີຍ ເອົາ ເອົາ ບໍ່ລະ ຈັກໜ້ອຍຈັ່ງຊິຈ້າ. ເຂົ້າ 10 ພັນ. ເສື້ອມັນຈ້າເຮົາໜຶ້ງເອົາມາຂຽນທານເນາະ 10 ພັນໄດ້ກິນ ຄືກັນຢູ່ ນຳໄປໜຶ້ງກະເປືອງຊື້ຖ່ານ ຊື້ ແມ່ນໆໆ ຊື້ເອົາໄປກິນໂລດ. ຂາຍເອົາບໍ່ຂາຍ. ຕົ້ນໃນໝໍ້ຫັ້ນກະຊິຫຼອດຫວາ? ຮະ? ໂຕໃນໝໍ້ຊິຫຼອດບໍ່? ຂາໄກ່ລະເບິດເນາະ ບໍ່ທັນ ຂາໄກ່ເບິດແລ້ວ. 4 ທອນ 36 ໂລ. ວ່າຍັງບໍ່ໄດ້ເລີຍຫວາ? ຖ້າໄດ້ຫວາ? ບໍ່ ໄດ້ແລ້ວເດ້ ຖ້າເອົາອັນ ໄດ້ແລ້ວ. ເວີຍ. ໝາສວຍໂພດ. ຂ້ອຍຂະໜາດນັ້ນຂ້ອຍກໍຍັງຢືນ ກັບປາ. ອຸ້ຍ ເອົາບໍ່ທັນເຂົາ ເຂົາໄປແກ່ເອົາຫຼາຍກ່ອນເຮົາ. ເຮົາລະຂາຍບໍ່ເບິດແມ່ນບໍ່? ຮະ? ມີຄົນຂາຍບໍ່ເບິດ ມື້ ອື່ນເພິ່ນວ່າ ແບບວ່າມັນລໍຖ້າຕອນນີ້ ພວກໄດ້ໂກງນະ ແລ້ວມັນກະເຈົ້າຫຼາຍຄົນເລີຍ ເຂົາໄປເອົາປາ ແນວມັນໄດ້ລາຄາ ຫ້ອງນ້ຳນີ້ມັນເດ ມາສັ່ງ ໂລເທົ່າໃດ? ແມ່ນນະ. ເຂົ້າເທົ່າໃດ? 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 ມັນກະເຈົ້າຫຼາຍຄົນ ມື້ເຊົ້ານີ້ລະ ມັນໄດ້ລຸກເດີ ມັນມາສວຍແບບບໍ່ທັນເອົາໄປຊິມາ.